ວັນທີ 14 ຕຸລາ 2025 ທີ່ສຳນັກງານກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຊູຢອນ ຄິມ ຜູ້ອຳນວຍການຫ້ອງການຢູເນສໂກພາກພື້ນ ປະຈຳນະຄອນຫຼວງບາງກອກ ປະເທດໄທ ພ້ອມດ້ວຍຄະນະ ໂດຍມີຕາງໜ້າຈາກກົມທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງທ່ານນາງ ຊູຢອນ ຄິມ ໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈເປັນຢ່າງສູງຕໍ່ການຊ່ວຍເຫຼືອ ແລະ ສະໜັບສະໜູນຂອງອົງການຢູເນສໂກ ຕໍ່ຂະແໜງການສຶກສາ, ວິທະຍາສາດ ແລະ ວັດທະນະທຳຂອງ ສປປ ລາວ ຕະຫຼອດມາ, ຈົນໄດ້ຮັບການພັດທະນາຂຶ້ນເທື່ອລະກ້າວ. ຂະນະທີ່ທ່ານນາງ ຊູຢອນ ຄິມ ກໍໄດ້ສະແດງຄວາມຍິນດີ ແລະ ຊົມເຊີຍມາຍັງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ທີ່ໄດ້ຮັບຕຳແໜ່ງເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາຜູ້ໃໝ່. ນອກຈາກນັ້ນ, ທັງສອງຝ່າຍກໍໄດ້ປຶກສາຫາລືກັນເຖິງການກະກຽມສະເຫຼີມສະຫຼອງການຮ່ວມມືລະຫວ່າງ ສປປ ລາວ ແລະ ອົງການຢູເນສໂກ ຄົບຮອບ 75 ປີ ໃນປີ 2026 ທີ່ຈະມາເຖິງນີ້ ແລະ ສະໜັບສະໜູນກະຊວງສຶກສາທິການ ແລະ ກິລາ ໃນການເປັນເຈົ້າພາບຈັດກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ໃນກາງປີ 2026 ພ້ອມທັງສືບຕໍ່ຮ່ວມມືກັນໃນການຍົກສູງຄວາມອາດສາມາດຂອງຄູ, ພັດທະນາຂະແໜງການຍ່ອຍອາຊີວະສຶກສາ ແລະ ການສຶກສາຊັ້ນສູງ ໃຫ້ສອດຄ່ອງກັບຄວາມຕ້ອງການໃໝ່ຂອງປະເທດ, ພາກພື້ນ ແລະ ສາກົນ ແລະ ຈັດຕັ້ງປະຕິບັດຍຸດທະສາດ ແລະ ແຜນປະຕິບັດງານດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2040 ໃຫ້ປາກົດຜົນເປັນຈິງ.